ຂົວ ແມ່ນສິ່ງກໍ່ສ້າງທີ່ເຊື່ອມຕໍ່ແຜ່ນດິນສອງຝັ່ງຂອງແມ່ນ້ຳ, ຄືກັນກັບຂົວມິດຕະພາບລາວໄທທັງສີ່ແຫ່ງ ທີ່ໄດ້ເສີມສ້າງມິດຕະພາບທີ່ເຂັ້ມແຂງລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ເປັນເວລາຫຼາຍກວ່າສາມທົດສະວັດ. ເພື່ອເສີມສ້າງສາຍພົວພັນລະຫວ່າງສອງປະເທດ ແລະ ນຳໄປສູ່ຄວາມສຸກທີ່ຍືນຍົງຂອງປະຊາຊົນທັງສອງຝັ່ງແມ່ນ້ຳຂອງ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈຶ່ງໄດ້ຖືກສ້າງຂຶ້ນ ແລະ ເປັນສັນຍະລັກໃໝ່ຂອງສາຍພົວພັນອັນແໜ້ນແຟ້ນລະຫວ່າງສອງປະເທດ ທີ່ເຊື່ອມຕໍ່ລະຫວ່າງສອງຝັ່ງແມ່ນ້ຳຂອງຢ່າງສະຫງ່າງາມ, ພ້ອມທັງເຊື່ອມໂຍງຫົວໃຈຂອງລາວ ແລະ ໄທເຂົ້າໄວ້ດ້ວຍກັນໃນເສັ້ນທາງແຫ່ງມິດຕະພາບ ແລະ ການເຕີບໂຕ ແລະ ອະນາຄົດທີ່ຈະເລີນຮຸ່ງເຮືອງ. ໂຄງການນີ້ແມ່ນການຮ່ວມມືສອງຝ່າຍລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງບໍ່ພຽງແຕ່ສະທ້ອນໃຫ້ເຫັນເຖິງສາຍພົວພັນອັນດີງາມໃນລະດັບລັດເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງພະລັງແຫ່ງວິໄສທັດຮ່ວມກັນໃນການພັດທະນາເສດຖະກິດສັງຄົມ ແລະ ພື້ນຖານໂຄງລ່າງໃນພາກພື້ນ ໃຫ້ຈະເລີນກ້າວໜ້າໄປພ້ອມໆກັນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຖືວ່າເປັນສ່ວນປະກອບທີ່ສຳຄັນຂອງຍຸດທະສາດການເຊື່ອມຕໍ່ດ້ານການຂົນສົ່ງໃນລະດັບພາກພື້ນ ທີ່ມີບົດບາດສຳຄັນໃນການສະໜັບສະໜູນການຂົນສົ່ງລະຫວ່າງ ສປປ ລາວ ແລະ ໄທ ດ້ວຍການເຊື່ອມຈອດກັບໂຄງຂ່າຍຄົມມະນາຄົມໃນປະເທດໄທ ເພື່ອເປັນເສັ້ນທາງຂົນສົ່ງສິນຄ້າອອກສູ່ອ່າວໄທ ຜ່ານທ່າເຮືອແຫຼມສະບັງ ເຊິ່ງຈະຊ່ວຍເພີ່ມຄວາມສະດວກວ່ອງໄວ, ມີຄວາມປອດໄພ ແລະ ປະຢັດຕົ້ນທຶນໃນການຂົນສົ່ງ, ພ້ອມທັງເສີມສ້າງທ່າແຮງຂອງເສດຖະກິດຊາຍແດນ ແລະ ເປີດໂອກາດໃໝ່ໃຫ້ແກ່ການຄ້າ ແລະ ການລົງທຶນ ພາຍໃຕ້ຂອບການຮ່ວມມືອະນຸພາກພື້ນແມ່ນ້ຳຂອງ GMS ແລະ ຍຸດທະສາດການຮ່ວມມືເສດຖະກິດອີລາວະດີ ເຈົ້າພະຍາ ແມ່ນ້ຳຂອງ ຫຼື ACMECS ຈະນຳໄປສູ່ຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງໝັ້ນຄົງ ແລະ ຍືນຍົງໃນອະນຸພາກພື້ນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ເປັນເສັ້ນທາງມິດຕະພາບລ່າສຸດທີ່ເປີດປະຕູເຊື່ອມຕໍ່ລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ. ຂົວແຫ່ງນີ້ຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ ໃນເຂດທາງຫຼວງເລກທີ 13 ຫຼື R13 ເຊິ່ງເຊື່ອມຕໍ່ກັບທາງຫຼວງເລກທີ 244 ຢູ່ບ້ານວິສິດ ເມືອງບຶງການ ແຂວງບຶງການ ປະເທດໄທ. ຈາກເສັ້ນທາງນີ້ ສາມາດເຊື່ອມຕໍ່ການເດີນທາງໄປສູ່ທ່າເຮືອແຫຼມສະບັງໄດ້ຢ່າງສະດວກສະບາຍ ແລະ ວ່ອງໄວຂຶ້ນກວ່າເດີມ, ຫຼຸດຜ່ອນຄ່າໃຊ້ຈ່າຍໃນການຂົນສົ່ງ, ສ້າງໂອກາດທາງດ້ານເສດຖະກິດ ແລະ ສັງຄົມ, ສ້າງວຽກເຮັດງານທຳ ແລະ ລາຍຮັບ, ສົ່ງເສີມການທ່ອງທ່ຽວ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນທັງສອງປະເທດ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ເປັນປະເພດຂົວເບຕົງອັດແຮງ ຫຼື Extra Dose Prestressed Concrete Bridge ຫຼື ຄານຂົວເບຕົງອັດແຮງແບບຮູບກັບ, ເຊິ່ງເປັນຂົວລະຫວ່າງປະເທດແຫ່ງທຳອິດທີ່ເລືອກໃຊ້ຮູບແບບຄານຂົວເບຕົງອັດແຮງແບບຮູບກັບ. ການອອກແບບນີ້ໄດ້ອອກແບບໂດຍການນຳໃຊ້ພື້ນຂົວຂອງຂົວເບຕົງອັດແຮງຮູບແບບກັບ ລວມກັບການໃຊ້ເສົາ ແລະ ສາຍກາບຂອງຂົວ ເພື່ອຊ່ວຍຮັບນ້ຳໜັກຂອງຂົວ, ໂດຍພື້ນຂອງຂົວຈະຖ່າຍໂອນນ້ຳໜັກບາງສ່ວນໄປຫາເສົາຕໍມໍ ແລະ ລະບົບຮາກຖານຂອງຂົວ, ໃນຂະນະທີ່ສາຍກາບຈະຮັບນ້ຳໜັກທີ່ເຫຼືອ ແລະ ຖ່າຍໂອນໄປຫາເສົາຂອງຂົວ ລົງສູ່ລະບົບຮາກຖານຂອງຂົວ. ດັ່ງນັ້ນ, ຂົວດັ່ງກ່າວຈຶ່ງເປັນການລວມເອົາເຕັກນິກການຮັບນ້ຳໜັກຂອງຂົວທັງສອງປະເພດເຂົ້າຫາກັນ. ໂດຍຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີເສົາຫຼັກຢູ່ກາງນ້ຳຈຳນວນສີ່ເສົາ, ຫ່າງກັນລະຫວ່າງເສົາຫຼັກ 150 ແມັດ, ເຊິ່ງສາມາດຊ່ວຍຫຼຸດສິ່ງກີດຂວາງໃນລຳນ້ຳໄດ້. ສຳລັບທາງດ້ານເຕັກໂນໂລຊີ, ຂົວແຫ່ງນີ້ຍັງເປັນຂົວລະຫວ່າງປະເທດແຫ່ງທຳອິດຂອງ ສປປ ລາວ ທີ່ມີການຕິດຕັ້ງລະບົບຕິດຕາມກວດກາພຶດຕິກຳຂອງຂົວ ຫຼື Bridge Health Monitoring System ຕັ້ງແຕ່ໄລຍະລະຫວ່າງການກໍ່ສ້າງ, ໂດຍມີການນຳໃຊ້ເຕັກໂນໂລຊີ ແລະ ມີການຕິດຕັ້ງອຸປະກອນເຊັນເຊີທີ່ທັນສະໄໝ ເພື່ອກວດກາ ແລະ ຕິດຕາມພຶດຕິກຳການນຳໃຊ້ຂົວ. ລະບົບນີ້ຖືກອອກແບບມາເພື່ອປະເມີນຄວາມແຂງແຮງ, ຄວາມປອດໄພ ແລະ ປະສິດທິພາບຂອງຂົວຢ່າງຕໍ່ເນື່ອງຜ່ານທາງອິນເຕີເນັດ, ເຮັດໃຫ້ການກວດກາຂົວງ່າຍຂຶ້ນ, ຫຼຸດຜ່ອນການເຂົ້າໄປກວດກາດ້ວຍຄົນ, ເຊິ່ງຊ່ວຍປ້ອງກັນຄວາມເສຍຫາຍທີ່ອາດຈະເກີດຂຶ້ນ ແລະ ຍືດອາຍຸການໃຊ້ງານຂອງຂົວ, ເຮັດໃຫ້ສາມາດຕິດຕາມກວດກາຄວາມປອດໄພຂອງຂົວໄດ້ຕະຫຼອດເວລາ. ແນວຄວາມຄິດການອອກແບບຂອງຂົວແຫ່ງນີ້ ເກີດມາຈາກການປະສົມປະສານລະຫວ່າງຄວາມແຂງແຮງຂອງໂຄງສ້າງ ແລະ ຄວາມງາມໃນການຕົບແຕ່ງພາຍນອກທີ່ກົມກືນເສົາຫຼັກ ຫຼື ໄພລອນ. ການອອກແບບໄດ້ຮັບແຮງບັນດານໃຈຈາກຮູບຊົງຂອງແຄນ ເຊິ່ງເປັນເຄື່ອງດົນຕີທ້ອງຖິ່ນທີ່ໃຫ້ສຽງມ່ວນຊື່ນແຫ່ງລຸ່ມແມ່ນ້ຳຂອງ ມາເປັນແຮງບັນດານໃຈໃນການອອກແບບ. ສາຍກາບຫົກຄູ່ທີ່ຂຶງເຊື່ອມຕໍ່ເສົາກັບພື້ນຂອງຂົວ ເປັນສັນຍະລັກຂອງສາຍໃຍແຫ່ງຄວາມຜູກພັນ ທີ່ເຊື່ອມຕໍ່ແຜ່ນດິນຂອງສອງຝັ່ງແມ່ນ້ຳຂອງເຂົ້າກັນຢ່າງສະໜິດແໜ້ນ, ໂດຍມີແຄນເປັນສື່ກາງໃນການຖ່າຍທອດຈິດໃຈຂອງປະຊາຊົນໃຫ້ປະສານກັນເປັນໜຶ່ງດຽວ. ດ່ານຊາຍແດນໃນຝັ່ງ ສປປ ລາວ ແລະ ຝັ່ງລາຊະອານາຈັກໄທ ໄດ້ຖືກອອກແບບມາເພື່ອເອື້ອອຳນວຍໃຫ້ຜູ້ໃຊ້, ໂດຍສະເພາະນັກທ່ອງທ່ຽວ ແລະ ເຈົ້າໜ້າທີ່ ສາມາດໃຊ້ງານໄດ້ຢ່າງສະດວກສະບາຍທີ່ສຸດ, ດ້ວຍການປະສົມປະສານລະຫວ່າງສະຖາປັດຕະຍະກຳ ແລະ ສິລະປະກອນທີ່ເປັນເອກະລັກທ້ອງຖິ່ນ, ໂດຍດ່ານກວດກາຊາຍແດນທັງສອງຝັ່ງ ປະກອບມີອາຄານຜູ້ໂດຍສານ, ບ່ອນຊັ່ງນ້ຳໜັກ, ພ້ອມທັງອາຄານ ແລະ ສິ່ງອຳນວຍຄວາມສະດວກອື່ນໆ ຕາມມາດຕະຖານສາກົນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ຈະເປັນຫຼາຍກວ່າຂົວ, ເພາະຈະເປັນຂົວທີ່ເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີໃຫ້ແໜ້ນແຟ້ນ ແລະ ເປັນເຄື່ອງມືໃນການເຊື່ອມໂຍງເສດຖະກິດ, ວັດທະນະທຳ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງ ສປປ ລາວ ແລະ ລາຊະອານາຈັກໄທ ໃຫ້ກ້າວເປັນສູນກາງການເຊື່ອມຕໍ່ດ້ານການເດີນທາງ ແລະ ການຂົນສົ່ງລະຫວ່າງພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດ ໃຫ້ແກ່ທັງສອງປະເທດຢ່າງຍືນຍົງ.